ເປັນຈັ່ງໃດເນາະ ໄລຍະທີ່ຜ່ານມາໃນມື້ວານນີ້ ມີຫຍັງທີ່ວ່າເຮົາຈະມາວິເຄາະກັນເບິ່ງວ່າມັນເປັນຍ້ອນສາເຫດຫຍັງ ມີຫຍັງແດ່ທີ່ເຮັດໃຫ້ລາວບໍ່ສາມາດເກັບໄຊຊະນະໃນນັດນີ້ໄດ້. ໂດຍສະເພາະໃນມື້ວານນີ້ກໍຖືວ່າເປັນຂ່າວຮ້າຍກ່ອນການແຂ່ງຂັນເລີຍ ທີ່ວ່າກອງໜ້າຊຸບຕາຂອງລາວເຮົາ ໂດຍສະເພາະກັບຕັນທີມ ໄກ່ ບຸນພະຈັນ ບຸນກອງ ມີອາການປ່ວຍ ບໍ່ສາມາດລົງສະໜາມການແຂ່ງຂັນໄດ້ ບໍ່ມີທັງລາຍຊື່ຕົວເຕັງ ແລະ ຕົວສຳຮອງ ເຮັດໃຫ້ກອງໜ້າຂອງເຮົາໃນນັ້ນມີການປ່ຽນແປງ ໂດຍບໍ່ມີຕົວຫຼັກທີ່ວ່າສາມາດທົດແທນໄດ້. ສິ່ງສຳຄັນເລີຍນັ້ນນີ້ກໍຄືວ່າ ຕາມທີ່ສັງເກດເລີຍກໍຄືວ່າບໍ່ມີຜູ້ໃດທີ່ສາມາດມາທົດແທນການຫາຍໄປຂອງບຸນພະຈັນ ບຸນກອງໄດ້ເລີຍ. ສຳຄັນ ແອດເຫັນມາແລ້ວຕັ້ງແຕ່ປີ 2023 ເນາະ ນັດທີ່ເຮົາໄປສະເໝີກັບເນປານຢູ່ບ້ານໄດ້ ແລະ ນັດທີສອງກັບມາຢູ່ທີ່ບ້ານເຮົາ ຢູ່ສະໜາມກິລາຫຼັກ 16 ບຸນພະຈັນບໍ່ສາມາດລົງສະໜາມໄດ້. ໃນນັດນັ້ນກໍເຮັດໃຫ້ທີມຊາດລາວຂາດຕົວຈົບເກມ ຂາດຕົວຄອງບານໃນແດນໜ້າໄດ້ ເຮັດໃຫ້ທີມຊາດລາວເສຍໃຫ້ທີມຊາດເນປານໄປ. ກັບມາຫາໃນຈຸດມື້ວານນີ້ກໍເປັນຄືເກົ່າອີກ ທີ່ວ່າທີມຊາດລາວເຮົາບໍ່ສາມາດຄຶງໃນແດນໜ້າໄດ້ ບໍ່ສາມາດເກັບບານໃນແດນໜ້າໄດ້ ບໍ່ສາມາດຕໍ່ເກມໃນແດນໜ້າໄດ້ ເຮັດໃຫ້ການຈົບສະກໍຂອງທາງທີມຊາດລາວເຮົາບໍ່ມີປະສິດທິພາບ. ຖືວ່າເຫັນຊັດໆເລີຍວ່າທີມຊາດລາວເຮົາບໍ່ສາມາດຂາດບຸນພະຈັນ ບຸນກອງໄດ້ ທີ່ວ່າຈະເຮັດໃຫ້ມີຜົນຕໍ່ເກມກັບທີມຊາດລາວເຮົາຫຼາຍເລີຍໃນນັດນີ້. ຕາມທີ່ນັດຜ່ານມາທີ່ເຮົາສະເໝີກັບທີມຊາດອິນໂດເນເຊຍ ເຫັນເລີຍວ່າບຸນພະຈັນເປັນໂຕແບກໃນແດນໜ້າເລີຍ ໂດຍສະເພາະການເກັບບານ ຫຼືວ່າຈະເປັນໂຕເຊື່ອມໃຫ້ບັນດາປີກທັງສອງຂ້າງໃນການບຸກໂຈມຕີ ໃນການເຈາະບານ ແທງບານໃຫ້ກັບໂຕປີກທີ່ວ່າຈະຂຶ້ນໄປຈົບສະກໍ. ມາໃນນັດນີ້ບໍ່ມີຜູ້ໃດເຂົ້າມາທົດແທນໄດ້ ແລະ ທີ່ສຳຄັນອີກຢ່າງໜຶ່ງກໍຄື ໃນສາມນັດທີ່ຜ່ານມານີ້ ໂຄ້ດ ຮາ ຮອກຈຸນ ເຮົາມີການໂຣເຕຊັນ ຄືວ່າສາມນັດບໍ່ມີ 11 ຜູ້ຫຼິ້ນຕົວຈິງທີ່ວ່າຄ້າຍຄືກັນເລີຍ ຄືວ່າສາມນັດບໍ່ຄືກັນ ຕ່າງກັນໝົດເລີຍ. ອາດຈະເປັນເພາະທາງໂຄ້ດເພິ່ນຢາກທົດລອງໂຕຜູ້ຫຼິ້ນບໍ່ ຫຼື ຈັ່ງໃດ. ໂດຍສະເພາະໃນນັດທີ່ພົບກັບຟີລິບປິນນີ້ ເຫັນເລີຍວ່າທາງປີກຂວາຂອງພວກເຮົາບໍ່ສາມາດທະລຸລວງ ໂຕນ້ອຍແຮງພະລະກຳລັງສູ້ເຂົາບໍ່ໄດ້. ຖ້າທຽບໃສ່ກັບທີມຊາດຟີລິບປິນ ຖືວ່າໂຕນ້ອຍຫຼາຍ ຫ່າງກັນຫຼາຍ. ແລະ ໂຕທີ່ລົງມາທົດແທນບຸນພະຈັນ ບຸນກອງ ກໍບໍ່ສາມາດປ່ຽນແປງຫຍັງໄດ້ ບໍ່ສາມາດຄອງເກມໄດ້ ເຮັດໃຫ້ການເຄື່ອນບານຂອງທີມຊາດລາວເຮົາມີບັນຫາຫຼາຍ. ສະນັ້ນ ຖືວ່າໃນຕອນນີ້ທີມຊາດລາວເຮົາຍັງບໍ່ມີໂຕຕາຍໂຕແທນທີ່ສາມາດມາທົດແທນກັບບຸນພະຈັນ ບຸນກອງໄດ້ເລີຍເນາະ. ຖືວ່ານັ້ນເປັນຈຸດຫຼັກເລີຍຂອງທີມຊາດລາວທີ່ເຮັດໃຫ້ຜົນສະເໝີໃນມື້ວານນີ້ ແຕ່ກໍຖືວ່າເປັນໜ້າເສຍດາຍເນາະ ເຮົາສາມາດຕ້ານມາໄດ້ຈົນຮອດນາທີທີ 70 ແລ້ວເຮົາມາເສຍໃຫ້ກັບທີມຊາດມຽນມາ ຂໍອະໄພ ທີມຊາດຟີລິບປິນໃນນາທີທີ 77 ເນາະ ຈາກບານຍິງໄກ ທັງໆທີ່ວ່າທີມຊາດຟີລິບປິນໄດ້ປຽບທາງດ້ານຮູບຮ່າງ ແຕ່ວ່າທີມຊາດຟີລິບປິນບໍ່ຄ່ອຍໄດ້ເນັ້ນບານສູງປານໃດ ອາໄສບານທະລຸທະລວງ ອາໄສບານຕ່ຳເນາະ ອາໄສບານຊິງໜຶ່ງສອງໃຫ້ກັນ ແລ້ວກະເຂົ້າໄປຍິງເນາະ ກະຖືວ່າເປັນຈຸດໜຶ່ງທີ່ວ່າສາມາດເຈາະກັບກອງຫຼັງທີມຊາດລາວໃຫ້ລາວໄດ້. ແຕ່ນັດນີ້ກໍຖືວ່າຄົນທີ່ວ່າເປັນ Man of the Match ໃນນັດນີ້ເລີຍຄືທາງນັກກິລາຂອງໝູ່ເຮົາເນາະ ເພັດດາວັນ ສົມສະໜິດ ທີ່ວ່າເປັນ MVP ໃນນັດນີ້ ທີ່ວ່າສາມາດສະກັດ ໃຫ້ກອງຫຼັງ ກອງໜ້າຂອງທີມຊາດຟີລິບປິນບໍ່ສາມາດຍິງປະຕູໄດ້ຫຼາຍລູກເລີຍເນາະ. ຖືວ່າເປັນກອງຫຼັງທີເດັດຂອງທີມຊາດລາວ. ຖ້າຕິດຕາມໃນນັດຕໍ່ໄປວ່າທີມຊາດລາວເຮົາຈະມີການປ່ຽນແປງຄືແນວໃດອີກສຳລັບ 11 ຜູ້ຫຼິ້ນຕົວຈິງ ຫຼືວ່າໃນນັດຕໍ່ໄປທາງໂຄ້ຊ ຮາ ຮອກຈຸນ ເພິ່ນຈະມີ 11 ຜູ້ຫຼິ້ນຕົວຈິງໃນໃຈແລ້ວ. ເພາະວ່າຕາມທີ່ແອດໄດ້ສອບຖາມໄປທາງທີມງານຂອງທີມຊາດລາວເຮົາ ກໍໄດ້ຮູ້ວ່າທາງທິບຈັນເພິ່ນບໍ່ສະບາຍເນາະ, ບໍ່ໄດ້ມີອາການບາດເຈັບຫຍັງທາງນັ້ນເນາະ, ພຽງແຕ່ວ່າເປັນອາການບໍ່ສະບາຍ ເປັນຫວັດ ເປັນໄຂ້ເທົ່ານັ້ນເນາະ, ເຮັດໃຫ້ນັດຕໍ່ໄປໃນການທີ່ຈະພົບກັບມຽນມາເນາະ ໃນນັດຕໍ່ໄປນີ້ອາດຈະສາມາດລົງຫຼິ້ນ 11 ຕົວຈິງໄດ້ ແລະກະຄາດຫວັງວ່າຕອນນີ້ທ່ານ ຮາ ຮອກຈຸນ ກໍຈະມີ 11 ຜູ້ຫຼິ້ນໃນໃຈທີ່ວ່າຈະວາງໃນນັດຕໍ່ໄປ ເພື່ອວ່າຈະເກັບ 3 ແຕ້ມມາຝາກແຟນບານຊາວລາວໃຫ້ໄດ້. ເພາະວ່າໃນມື້ວານນີ້ກໍຖືວ່າເປັນມື້ໜຶ່ງທີ່ວ່າແຟນບານລາວເຮົາເອງນັ້ນເຂົ້າໄປຊົມເປັນຈຳນວນຫຼວງຫຼາຍເລີຍ, ຖືວ່າເປັນບັນຍາກາດທີ່ຄຶກຄື້ນຫຼາຍໃນບັນຍາກາດແຟນບານລາວແທ້ໆທີ່ເຂົ້າໄປເບິ່ງໄປຊົມໃນມື້ວານນີ້. ໂດຍທີ່ວ່າຖ້າທຽບໃສ່ມື້ທີ່ວ່າເຈີກັບຫວຽດນາມ, ທີມຊາດລາວເຮົາຖືວ່າມີໜ້ອຍອີ່ຫຼີໃນມື້ທຳອິດ, ໃນນັດທຳອິດນັ້ນ. ຖືວ່ານັດນີ້ຖືວ່າຫຼາຍສົມຄວນທີ່ກອງເຊຍແຟນບານຂອງລາວເຮົາເຂົ້າໄປຊົມໄປເຊຍໃຫ້ກຳລັງໃຈ, ກໍຖືວ່າເປັນຜູ້ຫຼິ້ນທີ 12 ຂອງທີມຊາດລາວເຮົາ ເພື່ອມາໃຫ້ກຳລັງໃຈ ແລະ ທາງແຟນບານກໍໄດ້ສົ່ງແຮງໃຈ ສົ່ງສຽງເຊຍໃນຕະຫຼອດ 90 ນາທີໃນມື້ວານນີ້. ແລະ ຫວັງວ່ານັດຕໍ່ໄປນີ້ທີມຊາດລາວຈະສ້າງຜົນງານໃຫ້ດີໃນການແຂ່ງຂັນນັດສຸດທ້າຍທີ່ຈະພົບກັບທີມຊາດມຽນມາ. ເຮົາຕິດຕາມກັນເບິ່ງວ່າຈະມີຜົນຄືແນວໃດ ແລະ ແອດຈະມານຳມາວິເຄາະຕື່ມວ່າມັນຈະເປັນຈັ່ງໃດ.